ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງ. ຍິນດີຕ້ອນຮັບເຂົ້າສູ່ຊ່ອງຄຳແພງບ່າວລາວເໜືອອີກຄືເກົ່າຄືເດີມພີ່ນ້ອງ. ມື້ນີ້ມາພົບມາພໍ້ກັນກະຢູ່ໃນໄຮ່ໃນສວນອີກຄືເກົ່າ ເພາະວ່າມື້ນີ້ເຮົາຊິພາພີ່ນ້ອງ FC ເຮົາໄປເສຍຫຍ້າເນາະພີ່ນ້ອງ, ໄປເສຍຫຍ້າໃຫ້ເບິ່ງເຂົ້າໄຮ່ຂອງເຮົາ ເຂົາກຳລັງຂຶ້ນເນາະ. ແຕ່ວ່າໃນຂະນະທີ່ເຂົ້າຂຶ້ນນັ້ນກະມີຫຍ້າຂຶ້ນຄືກັນພີ່ນ້ອງ, ຫຍ້າກໍກຳລັງຂຶ້ນ ກຳລັງຂຽວເຕັມໄຮ່ຄືກັນພີ່ນ້ອງ. ເຮົາກໍຊິພາພີ່ນ້ອງເຮົາໄປເສຍຫຍ້າກັນເລີຍເນາະພີ່ນ້ອງ ໄປ. ຕອນນີ້ເນາະພີ່ນ້ອງ ເຮົາກະໄດ້ມາຢູ່ໃນຖຽງໄຮ່ຂອງເຮົາແລ້ວພີ່ນ້ອງ, ມາຮອດຢູ່ໃນໄຮ່ໃນສວນ ເພື່ອຊິໄດ້ເສຍຫຍ້າໃນມື້ນີ້ເນາະພີ່ນ້ອງ. ອັນນີ້ກະເປັນຖຽງໄຮ່ຂອງເຮົາເນາະພີ່ນ້ອງ, ເປັນບ່ອນພັກບ່ອນເຊົາ ເວລາຝົນຕົກ ເວລາຟ້າແດດ ເຮົາກໍມາພັກມາເຊົາ ມາຢູ່ບ່ອນນີ້ເນາະ, ແຕ່ງຢູ່ຄົວກິນ ໃນມື້ທີ່ວ່າເຮົາມາເຮັດວຽກເຮັດງານເນາະພີ່ນ້ອງ. ລັກສະນະກໍຊິປະມານນີ້ເນາະພີ່ນ້ອງ, ເຮົາຕັ້ງ ມີແຕ່ເຮົາມຸງຫຍ້າຂ້າງເທິງເນາະພີ່ນ້ອງ, ເຮົາບໍ່ໄດ້ແອ້ມດ້ວຍໄມ້ອີ່ຫຍັງຕ່າງໆເນາະ, ມີແຕ່ສ່ຳນີ້ພີ່ນ້ອງເອີຍ. ເອົາເນາະພີ່ນ້ອງ, ດຽວນີ້ເຮົາກໍໄດ້ມາຢູ່ໃນຖຽງໄຮ່ຂອງເຮົາ ພັກຜ່ອນຈັກໜ່ອຍເນາະ. ແຕ່ວ່າກ່ອນເຮົາຊິໄດ້ເສຍຫຍ້າເນາະພີ່ນ້ອງ, ເພື່ອໃຫ້ມັນແລ້ວໄວເນາະ, ເພື່ອໃຫ້ມັນ ອຸປະກອນຂອງເຮົາເຂົ້າດີ, ເຮົາກໍຊິໄດ້ລັບແວກຂອງເຮົາເນາະພີ່ນ້ອງ. ອັນນີ້ກໍຄືແວກຂອງເຮົາທີ່ເຮົາຊິເອົາເສຍຫຍ້າໃນມື້ນີ້ເນາະພີ່ນ້ອງ. ແຕ່ວ່າກ່ອນເຮົາຊິເສຍຫຍ້າ ເຮົາຈຳເປັນຕ້ອງໄດ້ລັບໃຫ້ມັນເຂົ້າດີກ່ອນເນາະພີ່ນ້ອງ. ເຮົາກໍຊິໄດ້ລັບໃຫ້ມັນເຂົ້າດີໂດຍອຸປະກອນທີ່ເຮົາຊິໃຊ້ລັບກໍຄືໃຊ້ຫີນເນາະພີ່ນ້ອງ, ເປັນຫີນລັບພ້າລັບແວກ ເພື່ອໃຫ້ມັນເຂົ້າດີເວລາເຮົາເສຍຫຍ້າ ມັນຈຶ່ງສະບາຍເນາະພີ່ນ້ອງ. ຄັນວ່າອຸປະກອນຂອງເຮົາມັນບໍ່ດີ ເຮົາກໍເຮັດວຽກຊ້າເນາະ, ເຮົາຈຳເປັນຕ້ອງໄດ້ລັບໃຫ້ມັນເຂົ້າກ່ອນເນາະ, ຈາກນັ້ນເຮົາຈຶ່ງໄດ້ເສຍຫຍ້າເນາະພີ່ນ້ອງ. ເອົາເນາະພີ່ນ້ອງ, ຫຼັງຈາກທີ່ວ່າເຮົາລັບແວກ ລັບອຸປະກອນຂອງເຮົາສຳເລັດຮຽບຮ້ອຍເນາະ, ເຮົາກໍຊິໄດ້ເລີ່ມລົງໄປເສຍຫຍ້າເນາະພີ່ນ້ອງ. ເຮົາກໍຊິເລີ່ມລົງໄປຢູ່ລຸ່ມພຸ້ນເນາະ, ເພາະວ່າຈຸດນີ້ກໍຖືວ່າເປັນຈຸດທີ່ວ່າເຮົາເສຍແລ້ວເນາະພີ່ນ້ອງ. ຢູ່ໃນສອງສາມມື້ທີ່ຜ່ານມາ ເຮົາກໍໄດ້ມາເສຍຢູ່ຈຸດນີ້ເນາະ. ຫຼັງຈາກມາຮອດຈຸດນີ້ແລ້ວ ເຮົາກໍຊິໄດ້ຕໍ່ຢູ່ຟາກນັ້ນເນາະ. ສັງເກດເບິ່ງຫຍ້າກໍກຳລັງຂຶ້ນສູງຢູ່ເນາະພີ່ນ້ອງ. ຫຍ້າກໍກຳລັງຂຶ້ນ ເຂົ້າກໍກຳລັງຂຶ້ນຄືກັນພີ່ນ້ອງ ເຂົ້າກໍຍັງອ່ອນຢູ່ ແຕ່ວ່າຄັນເຮົາເສຍບໍ່ທັນ ຢ້ານຫຍ້າມັນຊິສູງຂຶ້ນກ່ອນ ແລ້ວເຂົ້າຂອງເຮົາຊິບໍ່ງາມເນາະ. ເພາະສະນັ້ນເຮົາຈຳເປັນຕ້ອງໄດ້ເສຍຫຍ້າໃຫ້ມັນແລ້ວໄວທີ່ສຸດເນາະພີ່ນ້ອງ ເທົ່າທີ່ເຮົາຊິເຮັດໄດ້ນະ.ເອົາເນາະພີ່ນ້ອງ ເມື່ອວ່າເຮົາເສຍຫຍ້າມາກະຮອດຕອນທ່ຽງແລ້ວເນາະພີ່ນ້ອງ ຮອດເວລາກິນເຂົ້າກິນນ້ຳ ເຮົາກໍຊິໄດ້ກັບໄປແຕ່ງຢູ່ຄົວກິນຢູ່ຖຽງໄຮ່ຂອງເຮົາ ກິນເຂົ້າກິນນ້ຳແລ້ວເນາະ ຫຼັງຈາກນັ້ນເຮົາຈຶ່ງໄດ້ລົງມາເຮັດວຽກຂອງເຮົາຕໍ່ເນາະພີ່ນ້ອງ. ຕອນນີ້ເຮົາກໍຊິໄດ້ຍ່າງເມືອຢູ່ຖຽງຢູ່ເທິງພຸ້ນ ເພື່ອແຕ່ງຢູ່ຄົວກິນເນາະພີ່ນ້ອງ. ຫຼັງຈາກແຕ່ງສຳເລັດລຽບຮ້ອຍ ກິນເຂົ້າກິນນ້ຳແລ້ວ ຈຶ່ງໄດ້ມາເຮັດວຽກຕໍ່ເນາະພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ຫຼັງຈາກທີ່ວ່າເຮົາເສຍຫຍ້າແລ້ວເນາະ ກໍຮອດເວລາແຕ່ງຢູ່ຄົວກິນ ກິນເຂົ້າກິນນ້ຳເນາະ ເພາະວ່າເປັນເວລາຕອນທ່ຽງແລ້ວ ເຮົາກໍຊິໄດ້ກະກຽມດັງຟືນດັງໄຟບ່ອນແຕ່ງຢູ່ຄົວກິນເນາະ. ລັກສະນະກໍຊິປະມານນີ້ພີ່ນ້ອງ ເພາະວ່າໄຟຂອງເຮົາກໍກຳລັງຂຶ້ນແລ້ວເນາະ ເຮົາກໍຊິລໍຖ້າໃຫ້ໄຟມັນຂຶ້ນແຮງກວ່ານີ້ ເຮົາກໍຊິເລີ່ມແຕ່ງກິນເນາະພີ່ນ້ອງ. ເອົາເນາະພີ່ນ້ອງ ຫຼັງຈາກທີ່ວ່າເຮົາດັງໄຟແລ້ວ ເອົາໝໍ້ມາຄ້າງໄວ້ແລ້ວ ນ້ຳກໍເລີ່ມຟົດຂຶ້ນເນາະພີ່ນ້ອງ ເຮົາກໍຊິໄດ້ເອົາໜໍ່ໄມ້ທີ່ເຮົາຊອຍເປັນຕອນບາງໆມາໃສ່ເນາະພີ່ນ້ອງ. ດຽວເຮົາຊິເອົາໜໍ່ໄມ້ເນາະພີ່ນ້ອງ ໜໍ່ໄມ້ອັນນີ້ກໍເປັນໜໍ່ໄມ້ຫວານເນາະພີ່ນ້ອງ ລັກສະນະຫວານໆ ແຊບເນາະ ບໍ່ຄືໜໍ່ໄມ້ບົງ ໜໍ່ຂົມເນາະ. ອັນນີ້ມັນເປັນລັກສະນະຄ້າຍຄືກັບໄມ້ຮົກເນາະ ແຕ່ວ່າມັນເປັນໜໍ່ຫວານເນາະ. ເຮົາສາມາດກິນດິບໄດ້ເນາະພີ່ນ້ອງ ອັນນີ້ນະ ແຕ່ວ່າເຮົາຊິແກງໃຫ້ມັນສຸກເນາະຈຶ່ງກິນ. ເຮົາກໍຊິໄດ້ຖອກໃສ່ໝໍ້ເນາະພີ່ນ້ອງ. ຫຼັງຈາກທີ່ວ່າໜໍ່ຂອງເຮົາສຸກເນາະ ເຮົາຊິເອົາໝີ່ໄວໆໃສ່ນຳແດ່ເນາະພີ່ນ້ອງ ເພື່ອໃຫ້ມັນແຊບກວ່ານີ້ເນາະພີ່ນ້ອງ. ເອົາເນາະພີ່ນ້ອງ ຫຼັງຈາກທີ່ວ່າເຮົາເອົາໜໍ່ໄມ້ໃສ່ແລ້ວເນາະ ມັນກະໜ້າຊິສຸກແລ້ວເນາະ ເພາະວ່າສັງເກດເບິ່ງມັນກະເລີ່ມອ່ອນ ເລີ່ມໜ້າຈະສຸກແລ້ວເນາະ. ຫຼັງຈາກນີ້ເຮົາກໍຊິເອົາໝີ່ໄວໆເນາະພີ່ນ້ອງ ເອົາໝີ່ໄວໆມາໃສ່ນຳແດ່ເນາະ ເພື່ອໃຫ້ມັນມີລົດຊາດທີ່ແຊບກວ່ານີ້ເນາະພີ່ນ້ອງ. ເມື່ອເຮົາເອົາໝີ່ໄວໆໃສ່ແລ້ວເນາະ ເຮົາກະຊິປະໄວ້ໜ້ອຍໜຶ່ງໃຫ້ມັນສຸກເນາະ ແລ້ວເຮົາກະຊິປົງຮັບປະທານອາຫານທ່ຽງກັນເລີຍພີ່ນ້ອງ. ເອົາເນາະພີ່ນ້ອງ ຫຼັງຈາກທີ່ວ່າອາຫານຂອງເຮົາສຸກແລ້ວເນາະ ເຮົາກະຊິໄດ້ກະກຽມກິນເຂົ້າກິນນ້ຳເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກະຊິໄດ້ໄປເຮັດວຽກເຮັດງານຂອງເຮົາຕໍ່ເນາະພີ່ນ້ອງ. ເອົາເນາະພີ່ນ້ອງ ເຮົາຂໍອະນຸຍາດກິນເຂົ້າກິນນ້ຳກ່ອນເນາະພີ່ນ້ອງ. ຫຼັງຈາກນັ້ນເຮົາຈຶ່ງໄດ້ມາພົບມາພໍ້ກັນອີກເນາະພີ່ນ້ອງ. ເອົາເນາະພີ່ນ້ອງ ຫຼັງຈາກທີ່ວ່າເຮົາເຮັດວຽກມາໝົດມື້ເນາະ ກະຖືວ່າເມື່ອຍສົມຄວນເນາະພີ່ນ້ອງ. ວຽກຂອງເຮົາຍັງບໍ່ແລ້ວເທື່ອເນາະ ແຕ່ວ່າຮອດເວລາພັກຜ່ອນເນາະ ຄ່ອຍຄ່ຳລົງແລງແລ້ວເນາະ ເຮົາກະຊິໄດ້ພັກຜ່ອນເມືອຢາມເມືອເຮືອນ ເມືອບ້ານເມືອຊ່ອງຂອງເຮົາເນາະ. ມື້ໜ້າເຮົາຈະມາເຮັດວຽກຕໍ່ເນາະ. ແລະສຸດທ້າຍນີ້ເນາະພີ່ນ້ອງ ເຮົາກະຂໍຝາກຊ່ອງອີກຄືເກົ່າຄືເດີມ ຊ່ວຍກົດໄລກົດແຊເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປເນາະພີ່ນ້ອງ. ບໍ່ວ່າຈະເປັນຄົນລາວ ຄົນໄທ ຄົນສະຫະລັດອາເມລິກາ ຫຼືວ່າຄົນໃດກໍແລ້ວແຕ່ທີ່ວ່າໄດ້ເຫັນຄລິບຂອງເຮົາ ກໍຢ່າລືມກົດໄລກົດແຊ ກົດຕິດຕາມໃຫ້ກັນເດີພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າເນາະພີ່ນ້ອງ. ສຳລັບມື້ນີ້ກໍຕ້ອງຂໍກ່າວຄຳວ່າ ສະບາຍດີ.